ເພາະວ່າຄັນຖ້າວ່າຊາວບ້ານມີສ່ວນຮ່ວມກ່ຽວກັບການກວດສອບໂຄງການພັດທະນາຕ່າງໆນີ້ ບັນຫາມັນຄືຊິບໍ່ໃຫຍ່ເຖິງຂະໜາດນີ້. ໂດຍ. ແຕ່ຍ້ອນວ່າທີ່ຜ່ານມານີ້ ປະຊາຊົນ ຫຼືວ່າຊາວບ້ານບໍ່ມີສ່ວນຮ່ວມໃນຂະບວນການຕັດສິນໃຈໂຄງການພັດທະນາຕ່າງໆ ຢູ່ໃນເຂດພື້ນທີ່ເຂົາເຈົ້າ. ຊາວບ້ານຢູ່ທ້ອງຖິ່ນເຂົາເຈົ້າຮູ້ດີເດ້ ບັນຫາມັນເກີດຂຶ້ນກັບເຂົາເຈົ້າເອງ. ແມ້ກະທັ່ງລັດຖະບານເອງກໍຍັງບໍ່ຮູ້ດີທໍ່ຊາວບ້ານ. ແລ້ວກໍຍັງປາກົດເຫັນລົດແກ່ໄມ້ລາວໄປຂວ້ຳຢູ່ຫວຽດນາມພຸ້ນ ກໍຍັງເຫັນເດ້. ກໍສະແດງວ່າຄຳສັ່ງເລກທີ 15 ນີ້ ກໍຍັງໃຊ້ບໍ່ທັນໄດ້ຜົນເທື່ອ, ຍັງບໍ່ທັນຮັດກຸມ. ມັນກໍຍັງມີການສົ່ງອອກໄມ້ໄປຕ່າງປະເທດໂດຍບໍ່ມີການແປຮູບ. ເຫັນບໍ່? ບັດນີ້ກ່ຽວກັບເຂົ້າມາກໍລະນີບໍ່ແຮ່ນີ້ ມັນກໍຊິບໍ່ເປັນຄ້າຍໆຄືກັນກັບຄຳສັ່ງການສັ່ງຫ້າມສົ່ງອອກໄມ້ຕັບໄມ້ທ່ອນຫັ້ນບໍ? ສະບາຍດີອ້າຍອຸ່ນແກ້ວ. ສະບາຍດີເພັດ, ສະບາຍດີບັນດາທ່ານ, ເປັນຈັ່ງໃດ? ສະບາຍດີ. ມື້ນີ້ເນາະ ເຮົາກໍມີປະເດັນ ສອງທິດຈັ່ງຄ່ອຍໄດ້ມາລົມກັນ. ໂດຍ ມື້ນີ້ເຮົາກໍມີປະເດັນທີ່ໜ້າສົນໃຈເນາະ ທີ່ຊິມາລົມກັນ ແລ້ວກະມາເວົ້າໃນມຸມຕ່າງໆເນາະ ເລື່ອງຂອງການແກ້ໄຂກົດໝາຍການປຸງແຕ່ງ ການຂຸດຄົ້ນປະເພດແຮ່ເນາະ ແຮ່ຕ່າງໆຢູ່ໃນລາວຄູ່ມື້ນີ້ ໂອ້ ແບບຫຼາກຫຼາຍແຮ່ເນາະ ຊຶ່ງລັດຖະບານລາວກໍອະນຸຍາດໃຫ້ການສຳຫຼວດ ແລະ ຂຸດຄົ້ນເກືອບທຸກປະເພດແຮ່ເນາະໃນປະເທດ. ຊຶ່ງທີ່ຜ່ານມາໂຕກົດໝາຍສະບັບນີ້ກໍຖືວ່າຄອບຄຸມເກືອບທັງໝົດເນາະ ເຂັ້ມງວດດີ. ແຕ່ວ່າໃນການປະຕິບັດໂຕຈິງ ມັນບໍ່ໄດ້ເປັນໄປຕາມກົດໝາຍ ມັນເຮັດໃຫ້ເກີດຊ່ອງວ່າງ ມີການ ເອີ້ນຈັ່ງໃດ ການບີບບັງຄັບໃຊ້ກົດໝາຍໃນລະດັບທ້ອງຖິ່ນ ມັນບໍ່ເຂັ້ມງວດ ມັນເຮັດໃຫ້ແຮ່ເກີດການຮົ່ວໄຫຼ ເກີດການຂຸດຄົ້ນແຮ່ຊະຊາຍ ລາຍຮັບບໍ່ເຂົ້າງົບປະມານ. ໂຕນີ້ລັດຖະບານບອກວ່າຊິແກ້ໄຂ ແລະ ປັບປຸງໃໝ່ ອ້າຍເຫັນວ່າມັນຊິດີຄືເກົ່າຢູ່ບໍ່? ມັນຊິເຂັ້ມງວດຄືເກົ່າຢູ່ບໍ່? ໜ້າສົນໃຈຢູ່ໃດ໋ ກໍໜ້າສົນໃຈຢູ່ໂຕນີ້ ກໍເວົ້າງ່າຍໆ ທີ່ວ່າໄດ້ຍິນໂຕນີ້ ເຮົາກໍດີໃຈຫັ້ນລະ. ໂດຍ. ໃນທາງບວກຊະ ກໍຖືວ່າລັດຖະບານເພິ່ນມີການເລີ່ມເອົາຈິງເອົາຈັງ ໂດຍ ເລື່ອງການເຂັ້ມງວດການຂຸດຄົ້ນແຮ່ທາດເນາະ ເພາະວ່າປັດຈຸບັນນີ້ຮູ້ກັນລະ ການຂຸດຄົ້ນແຮ່ທາດນີ້ມັນ ຄືເວົ້າງ່າຍໆ ມັນເປັນຄືຈັບປູໃສ່ດົງນີ້ນະ ແມ່ນບໍ່ລະ? ມັນຊະມັນຊາຍ ແລ້ວກໍບໍ່ສາມາດຄວບຄຸມໄດ້ ແລ້ວກໍຜົນກະທົບທີ່ເກີດຂຶ້ນນີ້ກໍບໍ່ແມ່ນງ່າຍ ເວົ້າເລື່ອງຜົນກະທົບຕໍ່ສິ່ງແວດລ້ອມຫັ້ນນະ. ຫາກແຕ່ວ່າເລື່ອງຂອງມັນກໍມີຢູ່ວ່າ ມັນບໍ່ແມ່ນເປັນຍ້ອນກົດໝາຍ. ໂດຍ. ບັນຫາມົນລະພິດທີ່ເກີດຂຶ້ນ, ບັນຫາຂຸດຄົ້ນແຮ່ຊະຊາຍທີ່ເກີດຂຶ້ນ, ມັນເປັນຍ້ອນການປະຕິບັດກົດໝາຍຫຼາຍກ່ອນ, ຜູ້ທີ່ເອົາໄປປະຕິບັດຫັ້ນ ໂດຍ. ມັນມີຊ່ອງວ່າງ. ຄືຍົກຕົວຢ່າງຈັ່ງຊີ້ ທີ່ວ່າເຂົາເຈົ້າມີການວ່າຂຸດຄົ້ນແຮ່ທາດແລ້ວ ແລ້ວສົ່ງອອກໄປຕ່າງປະເທດຫັ້ນນະ ອັນນີ້ມັນກໍບໍ່ກົງກັນແມ່ນບໍ່ລະ? ເພິ່ນກໍມີການທ້ວງຕິງກັນມາ ແຮ່ດິບທີ່ຖືກລັກລອບຂົນໄປກໍມີຫຼາຍ ເພິ່ນກໍມີທ້ວງຕິງກັນເດ້ ເຫັນບໍ່? ແລ້ວມັນເປັນຍ້ອນຫຍັງ ຄັນຖ້າວ່າເຈົ້າໜ້າທີ່ບໍ່ຮູ້ເຫັນເປັນໃຈຫັ້ນນະ? ອັນນີ້ໝາຍເຖິງເຈົ້າໜ້າທີ່ຜູ້ທີ່ກ່ຽວຂ້ອງຈຳນວນໜຶ່ງຊື່ໆເດີ ໂຕນີ້ຫັ້ນນະ ມັນກໍຊິເປັນຈຳນວນທຳນອງນັ້ນ. ໂດຍ. ແລ້ວມາເບິ່ງວ່າບັດນີ້ຄືວ່າເພິ່ນຈະມີການແປຮູບກ່ອນຊິສົ່ງອອກ ອັນນີ້ເພິ່ນມີການຊິປັບປຸງໂຕນີ້. ໂດຍ ຄືທີ່ຜ່ານມາໃນກອງປະຊຸມສະພາ ທາງສະມາຊິກສະພາແຫ່ງຊາດເນາະ ແລະກະທາງຄະນະປະຈຳສະພາແຫ່ງຊາດເອງ ເຂົາເຈົ້າກະມີການຍື່ນຂໍ້ສະເໜີໃຫ້ລັດຖະບານລາວ ບອກວ່າໃຫ້ລັດຖະບານລາວນີ້ເຂັ້ມງວດໃນການກວດກາ ໃນການຂຸດຄົ້ນແຮ່ທາດ ແລະກະການສົ່ງອອກແຮ່ດິບນີ້ໄປຕ່າງປະເທດເນາະ ເວົ້າງ່າຍໆ ຄືໄປປະເທດຈີນ. ທີນີ້ສະພາເຂົາເຈົ້າບອກວ່າ ທີ່ຜ່ານມານີ້ການສົ່ງແຮ່ດິບນີ້ ມັນ ມັນມີປະລິມານມະຫາສານ ແຕ່ບໍ່ມີຕົວເລກອອກມາວ່າສົ່ງອອກໄປໜ້ອຍຫຼາຍສ່ຳໃດໃນແຕ່ລະປີ, ແຕ່ລາຍໄດ້ທີ່ໄດ້ມາ ມັນບໍ່ສອດຄ່ອງກັບແຮ່ດິບທີ່ສົ່ງອອກໄປ. ຈຳນວນລົດບັນທຸກມະຫາສານເຕັມຢູ່ດ່ານບໍ່ເຕັນ ແຕ່ບໍ່ມີຕົວເລກ. ມັນເຮັດໃຫ້ລາຍໄດ້ເຂົ້າງົບປະມານນີ້ບໍ່ໄດ້ຕາມແຜນ, ບໍ່ເຕັມເມັດເຕັມໜ່ວຍ, ເສຍຜົນປະໂຫຍດມະຫາສານໃຫ້ກັບປະເທດ. ຊຶ່ງໂຕນີ້ທາງສະພາບອກວ່າ ມັນບໍ່ໄດ້ແລ້ວ, ລັດຖະບານຕ້ອງດຶງດູດການລົງທຶນປຸງແຕ່ງນີ້ ໃຫ້ມາປຸງແຕ່ງໃນລາວກ່ອນທີ່ຊິສົ່ງອອກໄປ, ມັນຈັ່ງເກັບລາຍຮັບໄດ້ຕາມເມັດຕາມໜ່ວຍ. ແຕ່ວ່າໂຮງງານກໍຕ້ອງເປັນໂຮງງານຂະໜາດໃຫຍ່ໄດ້ມາດຕະຖານອີກ, ມັນເຖິງຊິບໍ່ສົ່ງຜົນກະທົບຕໍ່ສິ່ງແວດລ້ອມສັງຄົມ. ຄືທີ່ຜ່ານມາມັນມີຫຼາຍໂຮງງານທີ່ລັດຖະບານອະນຸຍາດມາເນາະ, ແຕ່ວ່າມັນເປັນໂຮງງານທີ່ບໍ່ໄດ້ມາດຕະຖານ, ປ່ອຍນ້ຳເປື້ອນນ້ຳເສຍ, ສ້າງຜົນກະທົບໃຫ້ກັບຊາວບ້ານ. ໂຕນີ້ອ້າຍເຫັນວ່າ ລັດຖະບານລາວຊິໄປຫາໂຮງງານຂະໜາດໃຫຍ່ທີ່ໄດ້ມາດຕະຖານມາແຕ່ທາງໃດ? ມັນຕ້ອງໃຊ້ເງິນຫຼາຍສ່ຳໃດ? ມັນກໍຊິຫາໃຫ້ໄດ້ຫັ້ນແຫຼ້ວ ຄັນວ່າ ຖ້າວ່າເພິ່ນໄດ້ເວົ້າອອກມາຈັ່ງຊີ້ຫັ້ນນະ. ຫາກມາເບິ່ງວ່າ ຂໍອະໄພ ການທີ່ວ່າຈະປຸງແຕ່ງແຮ່ທາດຫັ້ນນະ ກໍຄືເວົ້າຫັ້ນລະ ມັນກໍຕ້ອງມີໂຮງງານທີ່ໄດ້ມາດຕະຖານ, ຕ້ອງມີນັກລົງທຶນທີ່ກ້າທີ່ຈະລົງທຶນ. ກັບຄືນໄປໜ້ອຍໜຶ່ງ ປຽບທຽບສອງເຫດການ ມັນຄ້າຍໆຄືກັນກັບຊ່ວງທີ່ທ່ານ ທອງລຸນ ເຂົ້າມາດຳລົງຕຳແໜ່ງເປັນນາຍົກລັດຖະມົນຕີໃໝ່ໆຫັ້ນນະ. ໂດຍ ຊ່ວງປີ 2015 2016 ບໍ ປະມານນີ້. ໂດຍ ຄັນຈື່ປີຜິດກໍຂໍອະໄພບັນດາທ່ານ. ໃນເວລານັ້ນເພິ່ນມີການປະຕິຮູບເລື່ອງການສົ່ງອອກໄມ້ ເຫັນບໍ່? ໂດຍ ຈື່ໄດ້ບໍ່? ໂດຍທີ່ວ່າອອກຄຳສັ່ງເລກທີ 15 ຫ້າມສົ່ງອອກໄມ້ທ່ອນໄມ້ຕັບອອກໄປຕ່າງປະເທດເລີຍ, ໄມ້ປູດໄມ້ຫຍັງກໍແລ້ວແຕ່, ຕໍໄມ້ອີ່ຫຍັງກໍແລ້ວແຕ່ ຕ້ອງມີການແປຮູບກ່ອນທີ່ຈະສົ່ງອອກ, ເພິ່ນກໍວ່າຈັ່ງຊັ້ນເດ້. ທັງທ່ານ ທອງລຸນ ໃນເວລານັ້ນ ແລະກະທັງໂຄສົກລັດຖະບານ ເຖິງຄະນະລັດຖະບານ ເພິ່ນກໍອອກມາເວົ້າຢ່າງແຂງຂັນເດ້ວ່າ ມັນຊິເນົ່າກໍຊ່າງມັນ ໄມ້ຫັ້ນນະ ຢູ່ສະໜາມປະໄວ້ກ່ອນ, ຕ້ອງແປຮູບກ່ອນທີ່ຈະສົ່ງອອກ. ກໍມີການເອົາຈິງເອົາຈັງໄດ໋ ຊ່ວງປີໜຶ່ງສອງປີທຳອິດຫັ້ນນະ. ໂດຍ ແຕ່ຕໍ່ມາປະມານ 3 ປີ 4 ປີໄປແລ້ວ ມັນກໍມີການໂຍະຍານໄປເດ້ ເຫັນບໍ່? ແລ້ວປັດຈຸບັນນີ້ເນຍ ເຮົາກໍຍັງປາກົດເຫັນຢູ່ ລົດແກ່ໄມ້ຕັບຂວ້ຳຢູ່ຕາມເສັ້ນທາງຕ່າງໆ ຍ້ອນວ່າບັນທຸກເກີນຂະໜາດ. ກໍຍັງມີການແກ່ໄມ້ອອກດ່ານຊາຍແດນລະໄລ ຢູ່ແຂວງສາລະວັນຫັ້ນ ກັບແຂວງໜຶ່ງຂອງຫວຽດນາມຫັ້ນນະ ກໍຍັງມີການແກ່ອອກເດ້ ເຫັນບໍ່? ແລ້ວກໍຍັງປາກົດເຫັນລົດແກ່ໄມ້ລາວໄປຂວ້ຳຢູ່ຫວຽດນາມພຸ້ນ ກໍຍັງເຫັນເດ້. ກໍສະແດງວ່າຄຳສັ່ງເລກທີ 15 ນີ້ ກໍຍັງໃຊ້ບໍ່ທັນໄດ້ຜົນເທື່ອ, ຍັງບໍ່ທັນຮັດກຸມ, ມັນກໍຍັງມີການສົ່ງອອກໄມ້ໄປຕ່າງປະເທດໂດຍບໍ່ມີການແປຮູບ, ເຫັນບໍ່? ບັດນີ້ກ່ຽວກັບເຂົ້າມາກໍລະນີບໍ່ແຮ່ນີ້ ມັນກໍຊິບໍ່ເປັນຄ້າຍໆຄືກັນກັບຄຳສັ່ງການສັ່ງຫ້າມສົ່ງອອກໄມ້ຕັບ. ແຕ່ວ່າໃນທີ່ນີ້ເຮົາກໍເຫັນວ່າມັນດີຫັ້ນແຫຼ້ວ, ບໍ່ວ່າໃຜກໍເຫັນດີດອກ ຄັນຖ້າວ່າຈະມີການແປຮູບແຮ່ທາດກ່ອນທີ່ຈະສົ່ງອອກໄປຕ່າງປະເທດຫັ້ນນະ. ໂດຍ ຄົນລາວບໍ່ມີໃຜດອກຊິບໍ່ເຫັນດີ ເພາະວ່າມັນຈະມີການຈ້າງງານ ຈ້າງປະຊາຊົນທ້ອງຖິ່ນມາເຮັດວຽກນຳເດ້. ສົມມຸດວ່າບໍລິສັດ ກ ບໍລິສັດ ຂ ມາຈາກຈີນບໍ ມາຈາກຫວຽດນາມ ມາຕັ້ງໂຮງງານປຸງແຕ່ງຢູ່ຫັ້ນ ປະຊາຊົນຢູ່ພາຍໃນກໍຊິໄດ້ເຮັດວຽກນຳ ເຫັນບໍ່? ແຕ່ວ່າກໍຕ້ອງເບິ່ງວ່າບໍລິສັດໃດຈະກ້າມາລົງທຶນແທ້ໆ ເພາະວ່າການລົງທຶນໃສ່ໂຮງງານປຸງແຕ່ງແຮ່ທາດນີ້ ມັນກໍບໍ່ແມ່ນວ່າງົບປະມານໜ້ອຍໆຫັ້ນນະ, ລາຄາມັນກໍຕ້ອງແພງ, ມັນກໍຕ້ອງໄດ້ມີບໍລິສັດໃຫຍ່ໆເຂົ້າມາລົງທຶນ, ແຕ່ຄຳຖາມກໍຄືວ່າ ມັນຊິແມ່ນບໍລິສັດໃດເຂົ້າມາລົງທຶນໃນປະເທດລາວຫັ້ນນະ? ເປັນໄປໄດ້ບໍ່ອ້າຍວ່າຊິມີການຮ່ວມລົງທຶນ ໝາຍຄວາມວ່າລັດເຂົ້າໄປຖືຫຸ້ນນຳໂຄງການນັ້ນສັກ 20% 30%? ທີ່ຜ່ານມາມັນກໍເປັນຈັ່ງຊັ້ນແຫຼະເພັດ ບັນດາທ່ານ, ທີ່ຜ່ານມາມັນ ກໍມີເດ້ ລັດຖະບານເພິ່ນກໍຖືຫຸ້ນ ເຂົາກໍໃຫ້ຖືຫຸ້ນລົມ 10% 20% ໂດຍ ໃນຮູບແບບທີ່ວ່າເຂົາເຈົ້າລົງທຶນເບິດ ແຕ່ວ່າໃຫ້ຖືຫຸ້ນ 20% ເຂົາຮ້ອງວ່າຫຸ້ນລົມຫັ້ນລະ ເຫັນບໍ່? ມັນກໍມີເດ້ ທີ່ຜ່ານມາຫັ້ນນະ ຫາກຕ່າງແຕ່ວ່າມັນບໍ່ເຫັນວ່າເງິນທີ່ວ່າຈະເຂົ້າລາຍຮັບໂດຍກົງຫັ້ນມັນເທົ່າໃດ ມັນກໍຊິມີການສ່ຽງອຳບໍ ເລັດລອດກັນໄປ ກ່ຽວກັບເລື່ອງນີ້ຫັ້ນນະ. ໂດຍ ຄື ເອົາ ຍົກຕົວຢ່າງ ກໍລະນີການຂຸດຄົ້ນແຮ່ທາດແຮ່ຄຳຢູ່ເຂດວັງຕັດ ແຂວງອັດຕະປື ກໍມີການຈ້າງງານກຳມະກອນນັ້ນໄປເຮັດວຽກຢູ່ຫັ້ນຫຼາຍ ໂດຍ ເປັນພັນຂຶ້ນເມືອພຸ້ນລະ ແຕ່ບັນຫາຂອງມັນກໍມີຢູ່ວ່າ ລາຍຮັບແທ້ໆຫັ້ນ ເພິ່ນບໍ່ໄດ້ແຈ້ງໂຕຈິງ ວ່າເທົ່າໃດເປັນສ່ວນຂອງລັດຖະບານລາວ ເທົ່າໃດເປັນສ່ວນຂອງຫວຽດນາມ ເພາະວ່າມີການຂຸດຄົ້ນມາຫຼາຍປີແລ້ວໃດ໋ 10 ປາຍປີແລ້ວໃດ໋ ບໍ່ຄຳວັງຕັດຫັ້ນນະ ບັດນີ້ບໍ່ຄຳໂຕອື່ນໆເດ ຫຼືວ່າບໍ່ແຮ່ເຂດອື່ນໆເດ ມັນຊິເປັນແນວໃດ? ທີນີ້ໃນໂຕກົດໝາຍສະບັບໃໝ່ເນາະ ທີ່ເຂົາເຈົ້າຊິປັບປຸງ ເຂົາເຈົ້າໃຫ້ຊ່ອງທາງປະຊາຊົນໃນການຮ້ອງຮຽນ ຫາກເກີດວ່າໂຄງການເຫຼົ່ານັ້ນໄດ້ສົ່ງຜົນກະທົບຕໍ່ເຂົາເຈົ້າ ຫຼືວ່າຊຸມຊົນອ້ອມຂ້າງ ປິ່ນອ້ອມ. ທີ່ຜ່ານມາ ກົດໝາຍສະບັບເກົ່າເນາະ ເຂົາເຈົ້າກໍໃຫ້ຊ່ອງທາງ ເພິ່ນຈັ່ງໃດ ຮ້ອງຮຽນຕ່າງໆ ຂໍ້ຮ້ອງຮຽນຂອງຊາວບ້ານເນາະ ເງິນຊົດເຊີຍ ແຕ່ວ່າມັນກໍບໍ່ໄດ້ສົມເຫດສົມຜົນພໍເທົ່າໃດ ຫຼືວ່າຫຼາຍໂຄງການກໍຮ້ອງຮຽນໄປແລ້ວກໍບໍ່ໄດ້ປະຕິບັດ ບາງໂຄງການກໍປະຕິບັດ ແຕ່ປະຕິບັດບໍ່ 100% ກໍເປັນຜົນກະທົບໄລຍະຍາວ. ແຕ່ໂຕກົດໝາຍສະບັບໃໝ່ ເຂົາເຈົ້າບອກວ່າ ຊິໃຫ້ເອກະສິດຊາວບ້ານເດ ໄດ້ຮ້ອງຮຽນອີ່ຫຼີ ມີບົດບັງຄັບໃຊ້ ມີຊ່ອງທາງ ມີການກວດກາ ໃຫ້ຊາວບ້ານນີ້ໄດ້ເຕັມ 100% ມັນຊິເປັນແບບນັ້ນຢູ່ບໍ່ອ້າຍ? ໂອ້ຍ ຄັນເປັນກໍດີລະເວີຍ ເພາະວ່າຄັນຖ້າວ່າຊາວບ້ານມີສ່ວນຮ່ວມກ່ຽວກັບການກວດສອບໂຄງການພັດທະນາຕ່າງໆນີ້ ບັນຫາມັນຄືຊິບໍ່ໃຫຍ່ເຖິງຂະໜາດນີ້. ໂດຍ ກໍຍ້ອນວ່າທີ່ຜ່ານມານີ້ ປະຊາຊົນ ຫຼືວ່າຊາວບ້ານບໍ່ມີສ່ວນຮ່ວມໃນຂະບວນການຕັດສິນໃຈໂຄງການພັດທະນາຕ່າງໆ ຢູ່ໃນເຂດພື້ນທີ່ເຂົາເຈົ້າ. ຊາວບ້ານຢູ່ທ້ອງຖິ່ນເຂົາເຈົ້າຮູ້ດີເດ້ ບັນຫາມັນເກີດຂຶ້ນກັບເຂົາເຈົ້າເອງ. ແມ້ກະທັ່ງລັດຖະບານເອງກໍຍັງບໍ່ຮູ້ດີທໍ່ຊາວບ້ານ ເພາະວ່າເຂົາເຈົ້າຢູ່ກັບພື້ນທີ່ເດ້. ສິ່ງທີ່ມັນເກີດຂຶ້ນທີ່ຜ່ານມາເນີ້ຍ ກໍມີຢູ່ບ່ອນວ່າຊາວບ້ານນີ້ ເຂົາເຈົ້າກໍຢາກມີສ່ວນຮ່ວມ ເຂົາເຈົ້າກໍມີການຮ້ອງຮຽນ ເຫັນບໍ່ ຫຼາຍໆໂຄງການ. ເອົາ ຍົກຕົວຢ່າງໂຄງການຂຸດຄົ້ນແຮ່ຫາຍາກຈັ່ງຊີ້ນະ ແຕ່ແກ້ໄຂບໍ່ລະ? ມັນກໍຍັງບໍ່ສາມາດແກ້ໄຂໄດ້. ບັນຫາມັນຍັງເກີດຂຶ້ນຢູ່ ເຫັນບໍ່? ນ້ຳເສຍ ສານເຄມີຕ່າງໆ ກໍຍັງໄຫຼໄປໃສ່ຫ້ວຍນ້ຳທຳມະຊາດຢູ່. ດິນເຈື່ອນ ຂີ້ຕົມຂີ້ໂພງກໍໄຫຼໄປໃສ່ໄຮ່ນາຮົ້ວສວນຂອງເຂົາເຈົ້າ. ປັດຈຸບັນນີ້ມັນກໍຍັງມີຢູ່ເດ້ ຜົນກະທົບຈາກໂຄງການຂຸດຄົ້ນແຮ່ຫາຍາກຫັ້ນນະ. ບັດນີ້ເວົ້າເລື່ອງການໃຫ້ຊາວບ້ານມີສ່ວນຮ່ວມໃນການກວດສອບແທ້ໆນີ້ ມັນກໍແຮ່ງເປັນການດີແລ້ວໂຕນີ້ນະ. ແຕ່ຢາກເວົ້າວ່າຄວາມຜິດມັນບໍ່ແມ່ນຢູ່ທີ່ກົດໝາຍ. ເນື້ອໃນກົດໝາຍຫັ້ນ ມັນມີຄວາມຮັດກຸມ. ຂ້ອຍຍັງຈື່ໄດ້ແຕ່ຕອນຂ້ອຍຢູ່ລາວພຸ້ນນະ 10 ປາຍປີ 15 16 ປີຫຼັງຫັ້ນນະ ກໍຍັງຈື່ໄດ້ວ່າຂ້ອຍກໍເປັນສ່ວນໜຶ່ງໃນການຮ່າງກົດໝາຍສະບັບປັບປຸງ ກົດໝາຍວ່າດ້ວຍທີ່ດິນຫັ້ນນະ ຂ້ອຍກໍເປັນສ່ວນໜຶ່ງ ມີສ່ວນຮ່ວມໃນການສະເໜີຮ່າງໂຕນັ້ນຫັ້ນນະ. ກໍບໍ່ແມ່ນວ່າເປັນໂຕສຳຄັນຫຍັງດອກ ກໍໄປມີສ່ວນຮ່ວມ. ແຕ່ກໍເຫັນວ່າເຂົາເຈົ້າກໍໄດ້ຂຽນໄວ້ໃດ໋ ແບບຮັດກຸມຄືກັນ. ແຕ່ບັນຫາກໍຄືວ່າເວລາປະຕິບັດໂຕຈິງຫັ້ນລະ ມັນບໍ່ເປັນຄືດັ່ງນັ້ນຫັ້ນນະ. ບັດນີ້ກໍໄດ້ແຕ່ຫວັງວ່າກົດໝາຍໂຕສະບັບໃໝ່ນີ້ນະ ກ່ຽວກັບໂຄງການບໍ່ແຮ່ອີ່ຫຍັງຕ່າງໆນີ້ ໃຫ້ປະຊາຊົນມີສ່ວນຮ່ວມ ໃຫ້ປະຊາຊົນໄດ້ຮ້ອງຮຽນ ເຕັມຮ້ອຍແທ້ໆນີ້ ມັນກໍແຮ່ງດີແລ້ວ. ຫາກຢ້ານແຕ່ວ່າປະຊາຊົນຮ້ອງຮຽນໄປແລ້ວເນີ້ຍ ມີການນາບຂູ່ເຂົາເຈົ້າ ມີການຈັບກຸມເຂົາເຈົ້າ ຄືດັ່ງທີ່ມັນເກີດຂຶ້ນໃນອະດີດທີ່ຜ່ານມາຫັ້ນນະ ມັນກໍສ່ຳວ່າເປັນກົດໝາຍ ເປັນກົດໝາຍຊື່ໆ ຂຽນໃສ່ຊື່ໆ ແຕ່ວ່າພາກປະຕິບັດຕົວຈິງແລ້ວມັນບໍ່ມີຫັ້ນນະ. ຊຶ່ງຊາວບ້ານເຂົາເຈົ້າກະມີຄວາມກັງວົນປະມານທີ່ອ້າຍເວົ້າຫັ້ນແຫຼະວ່າ ຊິອອກກົດໝາຍມາແບບໃດກະແລ້ວແຕ່ ສິ່ງທີ່ຊາວບ້ານກັງວົນກໍຄືຮ້ອງຮຽນໄປແລ້ວຊິຖືກຂົ່ມຂູ່ ໄລ່ທີ່ ຫຼືວ່າໄພຄຸກຄາມຈາກໃສກໍແລ້ວແຕ່ແຫຼະຫັ້ນນະ. ໂຕນີ້ຊິມີແນວທາງແກ້ໄຂແນວໃດກັບໂຕກົດໝາຍສະບັບໃນ? ຄືໝາຍຄວາມວ່າ ມັນຢູ່ທີ່ ລັດຕ້ອງແບບ ລັດຕ້ອງແບບເຂັ້ມງວດ ແບບວ່າສັ່ງຫ້າມເຈົ້າໜ້າທີ່ ເອີຍ ມັນຊິສັ່ງຫ້າມໄດ້ຢູ່ບໍ່ ເຈົ້າໜ້າທີ່ທ້ອງຖິ່ນ? ເຈົ້າໜ້າທີ່ກໍເປັນລັດເດ້ ມັນກໍຢູ່ທີ່ທາງອັນນັ້ນແຫຼະ ຜູ້ດຳເນີນນະໂຍບາຍຫັ້ນແຫຼ້ວ. ຄັນຖ້າວ່າປະຕິບັດໄດ້ດີ ກໍແນ່ນອນລະ ການຮ້ອງຮຽນຈາກຊາວບ້ານນີ້ມັນກໍໜ້ອຍລົງ ບັນຫາຂໍ້ຊ່ອງວ່າງນີ້ມັນຈະຫຼຸດລົງ ກໍບໍ່ໝາຍຄວາມວ່າມັນຊິບໍ່ມີເລີຍດອກ. ແຕ່ຄັນຖ້າວ່າປະຕິບັດບໍ່ໄດ້ ການຮ້ອງຮຽນມັນກໍມີທົ່ວໄປຫັ້ນແຫຼ້ວ. ເຂົາຮ້ອງຮຽນບໍ່ໄດ້ທາງໜຶ່ງ ເຂົາກໍໄປຖ່າຍຄລິບ ຖ່າຍວິດີໂອອອກມາ. ພໍບັນຫາທີ່ມັນເກີດຂຶ້ນສູ່ສາຍຕາສັງຄົມທາງໂຊຊຽວມີເດຍແລ້ວ ປະຊາຊົນເຂົາກໍໄປຕຳໜິລັດຖະບານຄືເກົ່າ. ເອົາໄປເອົາມາ ລັດຖະບານກໍຖືກຕຳໜິວິຈານໄປທຳນອງນັ້ນຫັ້ນນະ. ໂດຍ ແຕ່ໃນທີ່ນີ້ນີ້ ຖ້າວ່າເຫັນກົດໝາຍໂຕນີ້ອອກມາແລ້ວນີ້ ວ່າຊາວບ້ານມີສ່ວນຮ່ວມແທ້ໆ ແລະ ຈະມີການປັບປຸງປະຕິຮູບເລື່ອງການຂຸດຄົ້ນແຮ່ທາດແທ້ໆ ໃຫ້ມັນມີການປຸງແຕ່ງກ່ອນຈະສົ່ງອອກນັ້ນ ໃຜກໍເຫັນດີດອກ. ເຮົາສອງຄົນນີ້ກໍເຫັນດີນະ ຄັນຖ້າວ່າເພິ່ນເຮັດໄດ້ແທ້ໆນະ. ເພາະວ່າທີ່ຜ່ານມານີ້ບໍ່ຢາກໃຫ້ ໂດຍ ຈັ່ງໃດກໍຂອບໃຈຫຼາຍໆ ອ້າຍອຸ່ນແກ້ວ ທີ່ມາຮ່ວມແລກປ່ຽນຄວາມຄິດຄວາມເຫັນໃນການປັບປຸງກົດໝາຍແຮ່ທາດໃນຄັ້ງນີ້ເນາະ. ກໍຫວັງເຊັ່ນດຽວກັນເນາະວ່າ ກົດໝາຍສະບັບໃໝ່ນີ້ຊິເຂັ້ມງວດ, ຊິມີການກວດກາ ແລ້ວກະປະຊາຊົນຊິໄດ້ເຫັນຜະລິດຕະພັນແຮ່ທາດທີ່ເປັນຂອງລາວແທ້ໆ ສົ່ງອອກໄປຂາຍຕ່າງປະເທດເນາະອ້າຍ. ກໍຊິມີປະມານນີ້ບັນດາທ່ານ. ລາໄປກ່ອນ. ໂດຍ ສະບາຍດີອ້າຍອຸ່ນແກ້ວ. ສະບາຍດີ. ໂອເຄ. ໂດຍ.